ກອງປະຊຸມຮັບຟັງຄຳເຫັນປຶກສາຫາລືຜົນກະທົບ ແລະ ແນວທາງໃນການປ້ອງກັນຈາກໄພພິບັດນ້ຳຖ້ວມຂອງບ້ານລຸ່ມເຂື່ອນນ້ຳງຽບ 1 ໄດ້ຈັດຂຶ້ນໃນຕອນບ່າຍຂອງວັນທີ 11 ທັນວາທີ່ຜ່ານມານີ້ ທີ່ຫ້ອງປະຊຸມພະແນກອຸດສາຫະກຳ ແລະ ການຄ້າແຂວງ ພາຍໃຕ້ການເປັນປະທານຂອງທ່ານ ຄອນສະຫວັນ ສຸຂະເສີມ ຫົວໜ້າພະແນກອຸດສາຫະກຳ ແລະ ການຄ້າແຂວງ, ມີຄະນະພະແນກ, ຫົວໜ້າຂະແໜງ, ພະນັກງານ, ວິຊາການທີ່ຮັບຜິດຊອບວຽກງານທີ່ກ່ຽວຂ້ອງ, ຕະຫຼອດຮອດຕາງໜ້າເລຂາພັກບ້ານລຸ່ມເຂື່ອນນ້ຳງຽບ 1 ຄື ບ້ານຫາດຍື່ນ, ບ້ານທ່າເຮືອ, ບ້ານຊົມຊື່ນ, ນ້ຳປາ, ສອງຄອນ, ທົ່ງນ້ອຍ, ທົ່ງໃຫຍ່, ຊະນະໄຊ ແລະ ບ້ານນ້ຳງຽບເຂົ້າຮ່ວມ. ຈຸດປະສົງໃນການຈັດກອງປະຊຸມໃນຄັ້ງນີ້ ກໍເພື່ອເປັນການຮັບຟັງການລາຍງານຄືນສະພາບຄວາມເສຍຫາຍໃນດ້ານຕ່າງໆ ຈາກໄພພິບັດນ້ຳຖ້ວມຂອງພໍ່ແມ່ປະຊາຊົນເຂດບ້ານລຸ່ມເຂື່ອນນ້ຳງຽບ 1 ໃນໄລຍະຜ່ານມາຈາກຕາງໜ້າເລຂາພັກບ້ານທີ່ກ່ຽວຂ້ອງ, ເຊິ່ງກໍຄືບັນດາຂໍ້ສະດວກ, ຂໍ້ຫຍຸ້ງຍາກໃນດ້ານຕ່າງໆ ແລະ ວິທີແກ້ໄຂ ໃນເມື່ອເຫດການໄພພິບັດນ້ຳຖ້ວມດັ່ງກ່າວເກີດຂຶ້ນໃນຕໍ່ໜ້າ. ທັງນີ້ກໍເພື່ອເປັນການຮັບຟັງຄຳຄິດເຫັນຂອງພໍ່ແມ່ປະຊາຊົນຂັ້ນທ້ອງຖິ່ນຮາກຖານທີ່ໄດ້ຮັບຜົນກະທົບໂດຍກົງ ເພື່ອຊອກຫາວິທີແກ້ໄຂຕໍ່ກັບຜົນກະທົບໄພພິບັດດັ່ງກ່າວຮ່ວມກັນໃນຕໍ່ໜ້າ ແລະ ທິດທາງແຜນການຟື້ນຟູຊີວິດການເປັນຢູ່ຮ່ວມກັນໃນຕໍ່ໜ້າໃຫ້ມີຄວາມຖືກຕ້ອງສອດຄ່ອງ. ພ້ອມດຽວກັນນັ້ນກໍເພື່ອເປັນການເກັບກຳຂໍ້ມູນ ແລະ ຄຳຄິດເຫັນຂອງພໍ່ແມ່ປະຊາຊົນຜ່ານພະແນກການທີ່ກ່ຽວຂ້ອງ ເພື່ອນຳເອົາຂໍ້ມູນອັນສຳຄັນດັ່ງກ່າວ ນຳສະເໜີຕໍ່ກອງປະຊຸມສະໄໝສາມັນເທື່ອທີ 10 ຂອງສະພາປະຊາຊົນແຂວງຊຸດທີ 4 ທີ່ຈະໄຂຂຶ້ນໃນລະຫວ່າງວັນທີ 17 ຫາ 19 ທັນວາ 2025 ໃຫ້ໄດ້ຮັບການປັບປຸງ, ແກ້ໄຂ ແລະ ດຳເນີນໄປດ້ວຍຜົນສຳເລັດຢ່າງຈົບງາມຕື່ມອີກ.